ອ້າວ ພີ່ນ້ອງເອີຍ ທາງສາວວັນກໍຊິອອກໄປຕະຫຼາດເນາະ. ອ້າວ ສະບາຍດີ ອາດິວ. ສະບາຍດີລູກ ອາດິວ ສະບາຍດີ. ເອົາ ໄປຖືເກີບກ່ອນ ກ່ອນຊິໄປຕະຫຼາດເລີຍ ໄປຖືເກີບກ່ອນ. ສະບາຍດີ. ໃສ່ເກີບ. ອ້າວ ສະບາຍດີ ອາດິວ. ສະບາຍດີ ອາດິວ. ສະບາຍດີ. ກອກຫຼອກ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ເພິ່ນກໍຊິໄດ້ອອກໄປຕະຫຼາດກ່ອນ ພີ່ນ້ອງເອີຍ. ອ້າຍແກ້ວກັບຄອບຄົວ ສະບາຍດີເດີ. ໂດຍ ສະບາຍດີ. ໄປ ລຸຍ ລຸຍ ຊິພາເພິ່ນໄປຊື້ເຂົ້າຂອງກ່ອນ ພີ່ນ້ອງເອີຍ. ມື້ນີ້ຍ່າງເອົາ ມັນສະດວກສະບາຍກວ່າ. ພີ່ນ້ອງເອີຍ ຊິພາສູ່ເພິ່ນໄປເລາະຕະຫຼາດ ຊື້ເຂົ້າຂອງເນາະ. ນີ້ແຫຼະພີ່ນ້ອງເອີຍ ຟ້າຫຼັງຝົນ ຫຼັງຈາກຝົນຕົກໃໝ່ໆເນາະ ມັນກໍຊິມີຂີ້ຕົມເກີບ ພີ່ນ້ອງເອີຍ. ຂໍອະນຸຍາດເດີພີ່ນ້ອງ ນີ້ເບິ່ງເກີບ ມອມແມມເລີຍ ຜູ້ ໜາ ໜາເລີຍ ເຕັມໄປດ້ວຍ ເຕັມໄປດ້ວຍໂຄນ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ນີ້ 3 ໂລເນາະ 3 ໂລເນາະ. ຍັງໜ້ອຍໜຶ່ງ ພີ່ນ້ອງເອີຍ. ເພິ່ນວ່າ ເອົາກ້ວຍນຳແດ່ເດີ. ເອົາໃຫ້ຄົບເບິດເລີຍ. ເອົາຄົບເບິດເລີຍກໍໄດ້ ເໝົາເລີຍ. ກະຂຽນເປັນບິນມາເດີ ແມ່ຄ້າ ແຕ່ລະອັນຂຽນເປັນບິນມາເດີ. ສະປາຍ ເອົາມາເລີຍ. ເດ້ ເປັບຊີຂວດນັ້ນນະ ເອົາມາໂລດເດ້. ແພັກໃຫຍ່ຫະ. ເອົາລົດມາເອົາ. ເອົາ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ເບິດສູ່ໝ່ອງສູ່ບ່ອນເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງລາວ ແລະ FC ທາງຝັ່ງໄທ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ກາບສະບາຍດີພໍ່ໆແມ່ໆເນາະ ທີ່ຢູ່ທາງເມືອງນອກເມືອງນາ ພີ່ນ້ອງເອີຍເນາະ. ມື້ນີ້ກະບ່າວຫຼ້າກະຈະມາພາທາງອັນເອື້ອຍວັນເນາະ ຫຼືວ່າທາງສາວວັນເພິ່ນມາບອກຂ່າວດີເພິ່ນ ພີ່ນ້ອງເອີຍເນາະ. ມາແຈ້ງຂ່າວດີຈາກແມ່ຕູ້ເນາະ. ເອົາ ສະບາຍດີເດີ ສະບາຍດີ. ມື້ນີ້ຮູ້ບໍ່ ອັນຂຶ້ນເຮືອນໃໝ່ ແມ່ຕູ້ມີເຊີໄພຫຍັງ? ບໍ່ຮູ້. ກະດຽວໄປກະຊິໃຫ້ເລືອກເອົາເນາະ. ເອົາ ໂອເຄ ໄປເບິ່ງກັນວ່າຊິໄດ້ຫຍັງແດ່ເນາະ. ໄປ ໄປ ໄປເລີຍ ໄປ ມັນຄ່ຳແລ້ວ. ມາ ມາ ເລັວໆ ເລັວໆ ໄປເດີ ເລັວໆ. ເອົາ ພີ່ນ້ອງເອີຍ ເຮົາກໍຊິພາເພິ່ນໄປເລາະຕະຫຼາດມື້ນີ້ເນາະ. ຊິຂຶ້ນເຮືອນໃໝ່ມື້ອື່ນເນາະ. ມາ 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 ໃສ່ກາງເກງລູກ ໄປ ໄປ ໄປດິ. ເອົາ ພີ່ນ້ອງເອີຍ ທາງສາວວັນກໍຊິອອກໄປຕະຫຼາດເນາະ. ສະບາຍດີ ອາດິວ. ສະບາຍດີລູກ ອາດິວ ສະບາຍດີ. ເອົາ ໄປຖືເກີບກ່ອນ ກ່ອນຊິໄປຕະຫຼາດເລີຍ ໄປຖືເກີບກ່ອນ. ສະບາຍດີ. ໃສ່ເກີບ. ສະບາຍດີ ອາດິວ. ສະບາຍດີ ອາດິວ. ສະບາຍດີ. ກອກຫຼອກ. ສະບາຍດີ ສະບາຍດີ ພີ່ນ້ອງເອີຍເນາະ. ເພິ່ນກໍຊິໄດ້ອອກໄປຕະຫຼາດກ່ອນ ພີ່ນ້ອງເອີຍ. ອ້າຍແກ້ວກັບຄອບຄົວ ສະບາຍດີເດີ. ໂດຍ ສະບາຍດີ. ໄປ ລຸຍ ລຸຍ ຊິພາເພິ່ນໄປຊື້ເຂົ້າຂອງກ່ອນ ພີ່ນ້ອງເອີຍ. ມື້ນີ້ຍ່າງເອົາ ມັນສະດວກສະບາຍກວ່າ. ພີ່ນ້ອງເອີຍ ຊິພາສູ່ເພິ່ນໄປເລາະຕະຫຼາດ ຊື້ເຂົ້າຂອງເນາະ ແລະ ໃນສ່ວນຂອງອັນເຂົ້າປຸ້ນເນາະ ແລະກະນ້ຳຫວານ ນ້ຳສົ້ມຕ່າງໆເນາະ ກະຊິໃຊ້ງົບປະມານຂອງແມ່ທ່ອນແກ້ວ ພີ່ນ້ອງເອີຍ. ພີ່ນ້ອງເອີຍ ມື້ນີ້ກະບໍ່ຮູ້ວ່າຊິເບິດເທົ່າໃດເນາະ ພີ່ນ້ອງ. ສ່ວນລາຄາເຮົາກໍຊິໄດ້ຈົດໄວ້ ຄ່າໃຊ້ຈ່າຍເນາະ ໃນສ່ວນຂອງທາງແມ່ຕູ້ ແລ້ວກະ ສ່ວນຂອງທາງອັນ ໄອ້ແມ່ທອນແກ້ວ ພີ່ນ້ອງເອີຍ ບ່າວລາວກໍຊິໃຊ້ໃນສ່ວນນີ້ແຫຼະ ບໍ່ຮູ້ວ່າຊິເບິດເທົ່າໃດ ພີ່ນ້ອງເອີຍ ໄປລຸ້ນນຳກັນເນາະ. ໂອ້ ໂອ້ ມັນລືມເລີຍເນາະ ສະແດງວ່າມັນບໍ່ຢາກຢູ່ເຮືອນຫຼັງນີ້ເລີຍເນາະ. ພໍດີເລີຍ. ໄປເລີຍ. ພີ່ນ້ອງ ເພິ່ນເອົາໝາໂຕທີ່ຫຼົງມາເດ້ ພີ່ນ້ອງເອີຍ ເພິ່ນຢູ່ໃນເຮືອນຫຼັງນີ້ເນາະ ເພິ່ນກະລືມຮອດເຮືອນເຈົ້າຂອງເລີຍ ເພິ່ນໄປຢູ່ນຳເຂົາໄອ້ແກ້ວເລີຍ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ຟ້າຫຼັງຝົນ ຫຼັງຈາກຝົນຕົກໃໝ່ໆເນາະ ມັນກໍຊິມີຂີ້ຕົມເກີບ ພີ່ນ້ອງເອີຍ ຂໍອະນຸຍາດເດີພີ່ນ້ອງ ນີ້ ເບິ່ງເກີບ ມອມແມມເລີຍ ຜູ້ ໜາ ໜາເລີຍ ເຕັມໄປດ້ວຍໂຄນ ພີ່ນ້ອງເອີຍ. ປາດໂທ້ ຝົນຕົກເທື່ອໃດນີ້ ລົດໃຫຍ່ນີ້ໄປບໍ່ຢາກໄດ້ເລີຍ ພີ່ນ້ອງເອີຍ. ນີ້ທາງ ມັນເປັນທາງດິນຕົມໂດຍຕົງ ພີ່ນ້ອງເອີຍ. ນີ້ ເວລາຍ່າງກະຕິດເກີບໄປນຳ ພີ່ນ້ອງເອີຍ ເປື້ອນ. ປາດໂທ້ ນີ້ ຕາເວັນກຳລັງຊິຕົກດິນ ພີ່ນ້ອງ ຕອນຄ່ຳໆ. ນີ້ ທ້ອງຟ້າກະຂຽວງາມ ພີ່ນ້ອງເອີຍ ຜູ້ ເນາະ. ນີ້ງົວ ໂອ້ ຄືມາຕິດຄັກແທ້ບັດນີ້ ເກີບກໍໜາຂຶ້ນ ໜາຂຶ້ນ ພີ່ນ້ອງເອີຍ. ເບິ່ງດູຂີ້ຕົມ ນີ້ ໂອ້ ນີ້ພີ່ນ້ອງ ງົວຄວາຍ ເພິ່ນບໍ່ຜູກເນາະແຖວນີ້ເນາະ ເພິ່ນປ່ອຍໄດ້ເສີຍເນາະ. ບໍ່ກິນເຂົ້າກັນບໍ່ເນາະ? ເພິ່ນປ່ອຍເລາະບ້ານ ພີ່ນ້ອງເອີຍ ງົວທາງນີ້ ເພິ່ນຍັງບໍ່ທັນໄດ້ຜູກຢູ່. ປ້າ ພີ່ນ້ອງ ໄປກໍບໍ່ຢາກໄດ້ ໂທ້ ມັນຕິດຕີນຫຼາຍອີ່ຫຼີ ໜາຂຶ້ນ ໜາຂຶ້ນ ໜັກເລີຍພີ່ນ້ອງ ລອຍແຫຼະ. ໂອ້ ຖູໃສ່ຫຍັງນະ? ຖູໃສ່ຫົວຫຍ້າຕິບໍ່? ເບິ່ງພີ່ນ້ອງເອີຍ ລອງຖູໃສ່ຫົວຫຍ້ານີ້ ຈະອອກບໍ່? ໂອ້ ອອກໜ້ອຍໜຶ່ງ. ໄປ ໄປ ໄປລຸ້ນກັນພີ່ນ້ອງ ຢູ່ຕະຫຼາດນີ້ແຫຼະ. ພາບບັນຍາກາດພີ່ນ້ອງເອີຍ. ໂດຍສານກໍມາຈາກສະຫວັນແຫຼະພີ່ນ້ອງເອີຍ. ນີ້ເຮົາຊິຢຽບນ້ຳເບິ່ງພີ່ນ້ອງເອີຍ. ບໍ່ຮູ້ວ່າມັນຊິອອກບໍ່ນີ້. ນີ້ ໂອ້ ສົງໄສໄປໄດ້ຢູ່ ແຕ່ມື່ນພີ່ນ້ອງເອີຍ. ພະລາດລົ້ມອີກ ແຍ່ແລ້ວນີ້. ລາກອອກກ່ອນ. ນີ້ ໂອເຄພີ່ນ້ອງ ເດີນທາງຕໍ່ໄປ. ອັນນີ້ເປັນແບ້ພີ່ນ້ອງເອີຍ ແພະ. ລ້າງເກີບກ່ອນພີ່ນ້ອງນີ້. ພຸ້ນ ທາງໄອ້ແກ້ວ ໄອ້ວັນ ໄປກ່ອນນຳໜ້າ. ຊິຂໍລ້າງອັນນີ້ກ່ອນ ລ້າງເກີບກ່ອນແປັບໜຶ່ງ. ອຸ້ຍ ນີ້ ເອົາ ໂອເຄພີ່ນ້ອງ. ໄປພໍ້ກັນເລີຍພີ່ນ້ອງ. ພີ່ນ້ອງເອີຍ ນະ ລົດໂດຍສານກໍມາ. ເບິ່ງ ໂອ້ ຫົນທາງນີ້ເປື້ອນແຮງອີ່ຫຼີພີ່ນ້ອງ. ນີ້ກໍເປັນບັນຍາກາດຍາມແລງໆ ພີ່ນ້ອງເອີຍ. ຕະຫຼາດຈຸດສຸມ ຊາວບ້ານເພິ່ນກໍຈະອອກຫາຊື້ກັບເຂົ້າຍາມແລງ. ນີ້ ນັ້ນແຫຼະ ເຂົ້າປຸ້ນເປົ່າຫັ້ນແຫຼະ. ອັນນ່າ ຂ້ອຍຊິສັ່ງ 15 ໂລໄດ້ບໍ່? ມື້ອື່ນ ບີບແຕ່ເຊົ້າ. ໃຜມາແລ້ວເຮົາບີບໃຫ້ແປັບດຽວ. ນະ ໃຜບໍ່ມາແລ້ວເຮົາຊິແລ່ນໄປບອກໃຫ້ເດີ. ໃຜບໍ່ມາແລ້ວເຮົາບີບບໍ່ໄດ້. ອໍ ໃຜມັນຕ້ອງມາຢູ່ແຫຼະເນາະ. ມາແລ້ວຕອນແລງ ຕອນນີ້ເຂົາຍັງແປ້ງ ເຮົາບີບ 15 ໂລນະ. ມື້ອື່ນເຊົ້າ. ໂລເທົ່າໃດ ຕ້ອງຖາມກ່ອນ ລືມໄປ. ໄລ່ໃຫ້ໂລ 15 ກໍໄດ້. ໂລ 15 15 ໂລ ໄລ່ເປັນເງິນເທົ່າໃດ? 10 ໂລ 10 ໂລກໍ 150,000. ອັນນີ້ 75 150,000 75 225,000. 225,000. ປານິນກໍມີໄດ້ ກະເສດນ້ຳ ອັນນັ້ນແຫຼະ ເອົາປານິນນຳ. ເອົາໄປ ແຕ່ວ່າປານິນເຮົາແຊ່ເຢັນໄດ້. ກະໂອເຄບໍ່? ໂອເຄ ເຮົາບໍ່ຕ້ອງເອົາປາສົດກໍໄດ້ ເພາະວ່າເຂົາຊິເຮັດແນວນີ້. ໂອ້ຍ ເຮັດໄວ້ເປັນມື້ແລງເນາະ. ເອົາ 60 ນະ ເຈົ້າເຮັດເອົາເຂົ້າປຸ້ນເອົາໂລດ ນ້ຳປານີ້ກໍໄດ້. ອັນນ່າ ໂລ 60 ເອົາຈັກໂລດີ ທີ່ເຂົາຄິດວ່າ? ໂລ 60 ເອົາ 2 ໂລກໍໄດ້ ຄັນວ່ານ້ຳເຂົ້າປຸ້ນ 15 ໂລ. ເຂົ້າປຸ້ນ 15 ໂລ ເອົາ 2 ໂລເນາະ. ອັນນີ້ຄືຈະໄດ້ໃຊ້ເປັນເງິນທາງອັນແມ່ທ່ອນແກ້ວ ພີ່ນ້ອງເອີຍ. ມີບໍ່? ມີກະທິອີ່ຫຍັງບໍ່? ກະທິມີ ກະທຽມກໍມີ. ນັ້ນແຫຼະ ເອົາໝົດເລີຍ. ເຈົ້າຊິເອົາຈັກກ່ອງ? ເພິ່ນວ່າເອົາສີ່ໂຕ. ນັ້ນແຫຼະ ນັ້ນແຫຼະ. ນີ້ພີ່ນ້ອງເອີຍ ຖົງເທົ່າໃດມາແຕ່ງ? ເຮົາບີບໄວ້ຫຼາຍ ຄັນບໍ່ພໍມື້ກໍມາເອົາອີກ ເຂົ້າປຸ້ນນະບໍ່ຍາກດອກ ແຕ່ວ່າພໍດອກ 15 ໂລ ບໍ່ໄດ້ບອກຫຼາຍ. ກັບຄຳວ່າບໍ່ພໍກໍມາສັ່ງເອົາແປັບດຽວກໍໄດ້ເນາະ. ເພາະວ່າເຮົາບີບໄວ້ຫຼາຍຢູ່ແລ້ວ. ຢ່າໃຫ້ໃຜບໍ່ມາເນາະ ຄືຈະແປງໄຜ ຖ້າເພີ່ມອີກເປັນ ເບິ່ງ ອັນນີ້ມັນ ສາມໂຕເນາະ ເອົາສາມໂຕໄປເລີຍ. ຍັງບໍ່ພໍ. ບໍ່ ເອົາສາມໂຕບັກໃຫຍ່ເນາະ ຊິພໍຢູ່ບໍ່ ຫຼື? ພໍດີເລີຍ. ຈັກໂລ? 2 ໂລ 3. 2 ໂລ 3 ຫຼືວ່າເອົາໃຫ້ມັນເປັນ 3 ໂລມີບໍ່? ເອົາໂຕກາງມາກໍໄດ້ ຜູ້ນີ້ໃຫ້ມັນເປັນສີ່ໂຕເລີຍເນາະ ນ້ອຍແກ້ວ. ເພາະວ່າມັນຈະໄດ້ເຂັ້ມຂຸ້ນ ເອົາເຂັ້ມຂຸ້ນນຳນະ ຈະໄດ້ແຊບໆ ພີ່ນ້ອງເອີຍ. ໂອ້ ກ້ວຍງາມອີ່ຫຼີ ເອົາເລີຍກ້ວຍນະ. ກ້ວຍ ເອົາສອງຫວີເດີ. ເອົາ ພີ່ນ້ອງເອີຍ ແຕ່ວ່າໃນສ່ວນຂອງອັນ ເປັນປະເພດຂອງກິນເນາະ ຈະໃຊ້ໃນງົບຂອງທາງແມ່ທ່ອນແກ້ວ ພີ່ນ້ອງເອີຍເນາະ ທີ່ວ່າເພິ່ນອັນຝາກເງິນມາທາງບໍ່ຫຼ້າໃຫ້ຈັດການໃນເລື່ອງນີ້ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ນີ້ 3 ໂລເນາະ 3 ໂລເນາະ. ຍັງໜ້ອຍໜຶ່ງ ພີ່ນ້ອງເອີຍ ເພິ່ນວ່າ ເອົາກ້ວຍນຳແດ່ເດີ. ເອົາໃຫ້ຄົບເບິດເລີຍ ເອົາຄົບເບິດເລີຍກໍໄດ້ ເໝົາເລີຍ. ກະຂຽນເປັນບິນມາເດີ ແມ່ຄ້າ ແຕ່ລະອັນຂຽນເປັນບິນມາເດີ. ປາຈັກໂລ ປາ 3 ໂລເທົ່າໃດ ເທົ່າໃດ ເຈົ້າຂຽນເປັນບິນມາໂລດ. ອັນໝາກກ້ວຍນີ້ເອົາຕົວໃດ? ເອົາສອງຫວີ. ແລ້ວເຮົາກໍຊິຈ່າຍຄ່າເຂົ້າປຸ້ນເລີຍເດີ. ເຈົ້າຂຽນບິນໃຫ້ເຮົາໂລດເດີ. ເອົາ ໂອເຄ. ຊິກິນຈັ່ງໃດລູກເຂົາ ເອົາໂຕງາມໆແດ່ ເລືອກເອົາໂຕງາມໃຫ້ແດ່. ເອົາຂຶ້ນເຮືອນໃໝ່ເດ້ມື້ອື່ນ. ນັ້ນແຫຼະ. ແປັບໜຶ່ງລູກ. ປານິນ. ອັນນີ້ໂລ 60 ມັນຖືກໂລ ອັນນີ້ 60 ເນາະ. ນີ້ນະນະ. ແຕ່ອີນາງບໍ່ໄດ້ປິດ ວັນຈັນເດີ ປະເພດເດີ ເປັນນີ້ແຫຼະ. 3 ໂລນີ້ມັນ ອັນນີ້ມັນ 180,000 ເນາະ. ແມ່ນ. ອັນນີ້ໂລເທົ່າໃດນີ້? ອັນນີ້ໂລ 20 40 ເນາະ ໂອເຄ. 80. ອັນ ເຈົ້າຄິດວ່າພໍບໍ່? ມາເບິ່ງດູ ເຮັດໜຽວເຂົ້າປຸ້ນ. ໝາກຖົ່ວເອົາບໍ່? ເອົາໝາກຖົ່ວນຳແດ່. ເອົາໄປເຮັດໜຽວເຂົ້າປຸ້ນພີ່ນ້ອງເອີຍເນາະ. ຖ້າຄິດວ່າບໍ່ພໍກໍເອົາເພີ່ມເດີ ເອົາໃຫ້ມັນເຕັມທີ່ເດີ ເອົາມາໂລດ. ນັ້ນແຫຼະ. ໃຫ້ທາວັນເພິ່ນເລືອກພີ່ນ້ອງ. ຫັ້ນ ໃຫ້ເຈົ້າອັນນັ້ນເດີ ເປັນຖົງ ຂ້ອຍເຮັດບໍ່ເປັນ. ເອົາໄປລວກ ແລ້ວກໍຕົ້ມນ້ຳຕານ. ມີຄົນເຮັດຫວານເປັນບໍ່? ຖາມແລ້ວ ເຮົາກໍຕ້ອງເອົາກະທິອີກໃດ໋. ແມ່ນແຫຼະ ຊິເອົາ ຖາມເພິ່ນເດີ ໃຜເຮັດຫວານເປັນ ຫາເພິ່ນໄປເຮັດນຳ ມື້ອື່ນຕອນເຊົ້າເດີ. ເຮັດແຕ່ເຊົ້າເດີ. ອັນ ເຈົ້າຄິດວ່າພໍບໍ່? ກະທຽມເອົາມາ. ກະທຽມ ກະທຽມ ກະຫຼ່ຳແດ່. ພໍບໍ່ ສອງຫົວ ກະຫຼ່ຳ ເອົາມາອີກ. ເອົາພໍຫົວໜຶ່ງ ເອົາມາອີກ. ເອົາຫົວໜຶ່ງມາ. ກະທິເອົາສອງກ່ອງ ກ່ອງໃຫຍ່ບໍ່? ກ່ອງນ້ອຍໄດ໋ ກ່ອງນ້ອຍບໍ່ ບໍ່ພໍ ເອົາກ່ອງໃຫຍ່. ມີແຕ່ໄປຊື້ຮ້ານຈີນກໍໄດ້. ເອີ ກ່ອງໜຶ່ງກໍໄດ້. ເອີ ໂອເຄ ດຽວໄປຊື້ຮ້ານຈີນກໍໄດ້. ກະທຽມເທົ່າໃດ? ເຄິ່ງໂລ 20,000. ກະທຽມ ເຄິ່ງໂລ 20,000. ເອົາເຄິ່ງໂລກໍໄດ້. ແມ່ນຫຍັງລູກ? ອັນນີ້ບໍ່ເອົາບໍ່? ໃສ່ນ້ຳເຂົ້າປຸ້ນ. ນ້ຳເຂົ້າປຸ້ນ ຂ້ອຍບໍ່ເຄີຍເຮັດນ້ຳເຂົ້າປຸ້ນ ຈັກເຂົາໃສ່ຫຍັງດີ. ໂຕໃດ? ໃສ່ໄດ້ບໍ່? ເຮົາປັ່ນປົນກັນກັບເພິ່ນ. ເອົາ ເຮັດເອົາໂລດ ຖ້າຄິດວ່າໃສ່ໄດ້. ເອົາຈັກຫົວ? ເອົາສອງຫົວ. ມັນເປັນຫອມຫົວໃຫຍ່ເນາະ ຫອມຈີນ ຫອມຫວຽດ ພີ່ນ້ອງ. ເຕົາຍ່າງ. ໝາກກ້ວຍ ໝາກນັດກໍໄດ້. ເພິ່ນມັກກ້ຽງ. ເອົາບໍ່? ໝາກກ້ຽງເຈົ້າມີບໍ່ ໝາກກ້ຽງ? ໝາກກ້ຽງເຮົາບໍ່ມີ ຢູ່ຫັ້ນຊິຢູ່ກັບ ໂອເຄ ດຽວເຮົາຊິໄປຊື້ຜົນລະໄມ້. ເຈົ້າຂຽນບິນມາເດີ. 70 ອັນນີ້ພໍບໍ່ ສອງມັດ 70 80 5,000 80 ອັນນີ້ຫົວຫ້າ 90 ໂອເຄ ອັນນີ້ 20,000 110,000 110,000 ຂຽນບິນໂລດເດີ. ຊິໃຫ້ເພິ່ນຂຽນບິນມາໃຫ້ພີ່ນ້ອງເອີຍ ເຮົາຈະຈ່າຍເລີຍທີດຽວເນາະ. ເອົາໃຫ້ມັນ ເອົາໂລດບັກນັດນະ ຫຼືວ່າເອົາຕົວໃຫຍ່ນີ້ ຄັນຊິຂຶ້ນຫາເຮືອນນະ ເອົາຕົວ ເອີ ເອີ ອັນນັ້ນແຫຼະ ເອົາຂຶ້ນເຮືອນ. ເອີ ນີ້ໆໆໆໆ ກະຫຼ່ຳເອົາສາມຫົວບໍ່? ນີ້ໆໆໆ ນີ້ໆໆໆ ອັນກໍຖືເຮົາຈັບ ເອີ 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 ກະຫຼ່ຳສາມເນາະ ເອີ ກະຫຼ່ຳສາມຫົວ. ແລ້ວກະເອົາ ດຽວມີໝາກກ້ຽງເນາະ ດຽວເຮົາໄປເອົາໝາກກ້ຽງພຸ້ນກໍໄດ້ເນາະ. ຈິກມາເກີນໝູ່ ເອົາຕົວໃດບໍ່ ຕົວນີ້ບໍ່? ມັນ ກຳລັງຊິຊ່ວຍເບິ່ງ ຫິ້ວເມືອແຂນຄໍເມືອໄດ້ບໍ່? ໄອ້ແກ້ວ ແຂນຄໍເອົາ. ເອົາ ພີ່ນ້ອງ ໃຫ້ເພິ່ນຂຽນບິນ ແລ້ວກໍຊິຈ່າຍຄ່າເຂົ້າປຸ້ນນຳເດີ. ມີຫຍັງນີ້ ໝາກນັດບໍ່? ແລ້ວກໍໃຫ້ເຈົ້າບວກລວມກັນໂລດແຫຼະ ແຕ່ວ່າບອກລາຄາແດ່ແຕ່ລະອັນ. ໝາກນັດເອົາໂຕ 15 ນະບໍ່? ໝາກນັດໂຕ 25 ພຸ້ນນະ. ເບິດເນາະ. ເຂົ້າປຸ້ນ 15 ໂລຫັ້ນແຫຼະ ຈ່າຍຄ່າເຂົ້າປຸ້ນເລີຍ. ມື້ອື່ນມີແຕ່ວ່າເຈົ້າບີບແລ້ວກໍໄປສົ່ງຂ້ອຍຢູ່ຫັ້ນ. ດູແຕ່ເຊົ້າເລີຍ. 15 ໂລເນາະ. ຖ້າບໍ່ພໍກໍຊິມາສັ່ງໃໝ່ອີກ. ເຈົ້າໄລ່ເລີຍ ເວົ້າໄດ້ແຕ່ລະອັນລາຄາເບິ່ງດູ. ເຂົ້າປຸ້ນນີ້ 220,000. ເຂົ້າປຸ້ນ 220,000. 225,000. 25,000. 225,000 ບວກໝາກນັດ 25 ບວກກະທຽມກັບຫົວອັນນັ້ນ 30 ຜັກ 10,000 ອັນນີ້ 70 ເປັນ 80 ອັນນີ້ 40 ໝາກກ້ວຍ 40 ເນາະ ສອງ. ໂດຍ. ກະຫຼ່ຳສາມ. ໂດຍ. ອັນນີ້ປາແສນສາມ 68 ເນາະ 180 ດຽວ 640,000. 600,000. ໂດຍ. 640,000 ເນາະ. ໂອເຄ ພີ່ນ້ອງເອີຍ ເວລາກໍຈະຈ່າຍ 640,000 ພີ່ນ້ອງເອີຍເນາະ. ອັນນີ້ກໍເປັນງົບທາງອັນແມ່ທ່ອນແກ້ວຄືເກົ່າ ພີ່ນ້ອງເອີຍ. ຂະໜົມຍັງບໍ່ໄດ້ເອົາເນາະ? ຫຶ? ຂະໜົມບໍ່ໄດ້ເອົາບໍ່? ຍັງຢູ່. ນ້ຳສົ້ມອີ່ຫຍັງບໍ່ເອົາບໍ່? ຢາ ນ້ຳສົ້ມກໍຈະເອົາຢູ່ ມັນແພັກເທົ່າໃດ? ນ້ຳ ເອົາດີໂດບໍ່ ຫຼືເອົາຫຍັງ? ດຽວ ເອົາເປັນນ້ຳຫວານແພັກໃຫຍ່ໆນະ ມີບໍ່? ມີ. ນ້ຳຫວານແພັກເທົ່າໃດ? ເທົ່າໃດອະ? ເອົາມາລວມກັນກ່ອນເລີຍ ເອົາມາລວມເບິດເລີຍໃນບິນດຽວ. ເອົາ ພີ່ນ້ອງເອີຍ ນີ້ເອົາເປັນແພັກ ເອົາຈັກແພັກລະ ເອົາຫຼາຍໆແພັກໂລດ. ແພັກໜຶ່ງ. ເອົານ້ຳອັນນີ້ແພັກໜຶ່ງ. ເອົາແພັກໃຫຍ່. ເອົາແພັກໃຫຍ່ເບິດເລີຍ ເອົາແພັກໃຫຍ່ເບິດເລີຍ. ຫັ້ນເດ ໂຄກກໍແພັກໜຶ່ງເອົາມາ. ນ້ຳສົ້ມນ້ຳຫວານ ເອົາມາໂລດ ເອົາມາອີກ ສາມສີ່ແພັກ ແລ້ວກໍເອົານ້ຳອີກແພັກໜຶ່ງຫັ້ນເດ. ເອົາໂຕໃຫຍ່ຫຼືນ້ອຍ? ເອົາແພັກນ້ອຍນີ້. ແພັກນ້ອຍ. ແລ້ວກໍເບິ່ງ ເພາະວ່ານ້ຳຊິໄປໃສ່ສີ່ແຈເນາະ. ເອົານ້ຳຫວານແນວມາອີກຫັ້ນເດ. ນ້ຳຫວານ ເອົານ້ຳຂຽວກໍມີ. ນ້ຳຂຽວກໍເອົາ ນ້ຳຂຽວກໍໄດ້ ເອົາ. ໂອເຄ ມັນຊິພໍບໍ່? ຕ້ອງເອົາມາອີກ. ພໍ ຄັນຄົນບໍ່ຫຼາຍ. ຄົນຫຼາຍບໍ່ ກະວ່າ? ຫຼາຍເດ້ ເພິ່ນໄປບອກ. ເຂົາວ່າຫຼາຍກໍເອົາມາອີກ. ສະປາຍເອົາມາເລີຍ. ເດ້ ເປັບຊີຂວດນັ້ນນະ ເອົາມາໂລດເດ້. ແພັກໃຫຍ່ຫະ. ເອົາລົດມາເອົາ. ລົດມາເອົາ. ເອົາບໍ່? ນ້ຳພໍບໍ່? ພໍບໍ່? ເຈົ້າກະເຂົ້າພໍບໍ່? ນ້ຳໃສ່ກໍ ແລ້ວແຕ່ເຈົ້າ. ເອົາ ບໍ່ ເຮົາຊິຊື້ໄປອັນນັ້ນກໍໄດ້. ຊື້ໄປໃສ່. ຊື້ໄປໃສ່ ແຂກກິນໄດ້ແຫຼະນ້ຳ. ບໍ່ ເຮົາຊິຊື້ໄປໃສ່ອັນນັ້ນຕາລາງກໍຄື ໃສ່ເທິງເຮືອນເດ້ ສີ່ແຈ. ນ້ຳກິນມີແລ້ວ. ກະວ່າພໍບໍ່ແຫຼະ? ບໍ່ພໍກໍມື້ອື່ນກໍແລ່ນມາກໍໄດ້. ຫຼືວ່າຊິເອົາເພີ່ມອີກບໍ່? ເອົາເພີ່ມອີກເນາະ. ເອົານ້ຳສົ້ມມາອີກເດ້ ແພັກໜ້າເອົາມາໃຫ້ເບິດເລີຍ. ຍົກໄຫວໄໝ? ມັນແພັກເທົ່າໃດ? ຍົກໄຫວໄໝ? ຕົວນີ້ແພງລະແສນ ຕົວນີ້ມີແຕ່ຕົວນີ້ແພງກວ່າໝູ່ 110,000. ຢຸດຊະນະ ອັນ ເອົາຕົວນີ້ອອກກ່ອນ ເອົາແຕ່ຊ່ຳນີ້ກ່ອນ. ເອົາຕົວນັ້ນອອກ. ອອກນະ. ອອກໄປເລີຍ ຈະຂຽນບິນໃສ່ລວມກັນເລີຍ. ດຽວເຮົາຊິຕ້ອງໄປສັ່ງອັນ ເປັນກະທິເນາະ ກະທິ ເຮັດນ້ຳຫວານມື້ອື່ນ ເຮັດຂອງຫວານ. ນ້ຳຕານອັນນ່າ ລົດດີລົດຫຍັງເດ? ນ້ຳຕານມີແລ້ວ. ລົດດີ ລົດດີຍັງບໍ່ມີ. ບໍ່ມີ ຈັດໃສ່ໃນນີ້ເລີຍ. ເອົາມາໃສ່ເລີຍ. ຫໍ່ໜ້ອຍນະ. ຫື ຄືບໍ່ເອົາຫໍ່ໃຫຍ່ອອກມາແມ? ບໍ່ ບໍ່ມີບໍ່? ບໍ່ມີ ບໍ່ມີ ໄປເອົາພຸ້ນ. ໂອເຄ. ກ່ອງບົວນະ ເອົາໄປໃສ່ສອງກ່ອງກໍໄດ້ ມັນຈັ່ງນົວ. ເອົາສອງກ່ອງກໍໄດ້. ກະທິຕົວໃດ? ກະປິ. ໃສ່ບໍ່? ບໍ່ມັກ. ບໍ່ມັກ ເອົາເລີຍໄດ້. ດຽວໆ ທ່ານສະຫວັນ ເອົາບໍ່ກະປິຈັກກ່ອງ? ມັກຢູ່ບໍ່? ເຂົາໄປໃສ່ນ້ຳ ໃນນ້ຳເຂົ້າປຸ້ນເພິ່ນວ່າ. ເຂົາໃສ່ ມັນນົວຢູ່ແລ້ວ. ມັນນົວເພິ່ນວ່າ. ເອົາມາສອງກ່ອງຊະ. ເອົາໃຫ້ລາວນີ້ລະ. ໂຕກະແຫຼວເນາະ. ຮະ? ກະແຫຼວເນາະ. ບໍ່ເອົາໂຕນະ ສີບົວນະ ບໍ່ເອົາໂຕແຫຼວນະ ຄັນໃສ່ນ້ຳເຂົ້າປຸ້ນ ສີບົວ. ສອງອັນ 20. ກະປິນະ. ແມ່ນ. ເອົາລະ 10 ພັນ. ແລະ ອັນອ່ານດູແຕ່ລະອັນ ນ້ຳສະໄປໄດ້ຫຍັງ? ສະໄປແພັກລະແສນ. ນ້ຳສົ້ມແພັກລະແສນ ສະໄປນະ 100,000 ນ້ຳໂຄກກໍ 100,000 ນ້ຳຂຽວກໍ 100,000 ມີແຕ່ເປັບຊີແພງກວ່າໝູ່ 110,000 ແລ້ວກໍນ້ຳດື່ມຫົວເສືອຕົວນ້ອຍນະ 45. 45 ໂອເຄ. ກະປິອັນລະ 10 ພັນ. ລວມມາເລີຍ. ໜຶ່ງ ສອງ ສາມ ສີ່ 420,000 ບວກ 45 175,000. ລວມເຖິງຕົວນີ້ເລີຍ. ລວມເຖິງນ້ຳເຂົ້າປຸ້ນ ລວມເຖິງອັນນີ້ເລີຍ. ມັນເປັນລ້ານເທົ່າໃດ? 1,215,000. 1,200,000 ເນາະ. ໂດຍ. ບ່າວຫຼ້າກໍຈະໄດ້ຈ່າຍກ່ອນພີ່ນ້ອງ ຈະນັບເບິ່ງກ່ອນ. ໄດ້ໄປລວມໃໝ່ອີກ. ນັບເບິ່ງກ່ອນດູ. ເຈັດ ແປດ ເກົ້າ 10 ຍັງ 215,000. ບໍ່ຫຼຸດບໍ່ 15 ຊື້ບັກຫຼາຍ. ເອົາແຕ່ອັນ 10 ພັນກໍໄດ້ ຫຼຸດ 5 ພັນກໍໄດ້. ໂອ້ຍ 10 ພັນກໍບໍ່ຫຼຸດ. ອີກ 10 ພັນ. 10 ພັນກໍບໍ່ຫຼຸດເນາະ. ກຳໄລໜ້ອຍດຽວແຫຼະ ເພາະວ່າເຮົາຫຼຸດເຂົ້າປຸ້ນໃຫ້ເຈົ້າແລ້ວເດ້. ປົກກະຕິເຮົາໄລ່ໂລ 16 ແລ້ວເຮົາຫຼຸດໃຫ້ໂລ 15 ເດ້. ໂອເຄ. ເຂົ້າປຸ້ນນະ ປົກກະຕິເຮົາໄລ່ 16. ທັງເບິດພີ່ນ້ອງເອີຍເນາະ 1,215,000 ກີບພີ່ນ້ອງເອີຍເນາະ. ໃຈຫຼາຍ ໆ. ໂດຍ ໂດຍ ໂອເຄ ດຽວເຮົາຍັງຊິຂາດຫຼາຍຢ່າງຢູ່ພີ່ນ້ອງ. ເອົາເມືອອີກ. ເອົ້າ ຍັງຂາດຫຍັງແດ່ບາດນີ້? ໄປ ໄດ້ຫຍັງແດ່? ໄປເບິ່ງກັນພີ່ນ້ອງວ່າເພິ່ນຍັງຂາດຫຍັງແດ່. ອັນນ່າ ໝາກແອັບເປິ້ນເນາະ ໄປເບິ່ງໝາກແອັບເປິ້ນ. ເອີຍ ອັນນ່າ ໝາກສົ້ມ ພີ່ນ້ອງ ເພິ່ນມີບໍ່? ຖ້າບໍ່ມີນີ້ແຍ່ເລີຍພີ່ນ້ອງເອີຍ. ໃສ ປົກກະຕິຮ້ານນີ້ພີ່ນ້ອງເອີຍ ປົກກະຕິຮ້ານໂຕນີ້ພີ່ນ້ອງເອີຍ. ໝາກສົ້ມມີບໍ່? ໂອ້ ໄດ້ມີຢູ່. ໝາກເງາະ ໝາກສົ້ມໂລເທົ່າໃດບໍ່? ໝາກກ້ຽງນີ້ ໂລ 30. ຫື? ມັນເບິດເທົ່ານີ້ບໍ່? ຢາກໄດ້ຈັກອັນ ເອົາຈັກ 5 ໂລນີ້ເນາະ ຫຼາຍໆ ພີ່ນ້ອງ. ມີຕົວໃໝ່ບໍ່? ມີແຕ່ມາຄືນ. ເອົາ ເອົາໃຫຍ່ໄປກັນວະ ແກະໃສ່. ເອົາ ພີ່ນ້ອງເອີຍ ເພິ່ນກໍສັ່ງ 5 ໂລແລ້ວພີ່ນ້ອງ. ສອງ 30 ມັນບໍ່ໂລ. ແນວໃສ ເອົາມາເບິ່ງດູ. ໂອເຄ 5 ໂລກວ່າ. ໂອເຄ ນັ້ນນີ້ ຂຽນບິນໃຫ້ນຳແດ່ນີ້. 200,000. 200,000 ເນາະ. ຂຽນບິນໃຫ້ເຮົານຳແດ່ 200,000 ກີບພີ່ນ້ອງເອີຍ. ກະເປັນງົບແມ່ທ່ອນແກ້ວຄືເກົ່າພີ່ນ້ອງເອີຍເນາະ. ດຽວເຮົາຈະໄດ້ຈ່າຍໃຫ້ເພິ່ນ ໃຫ້ເພິ່ນຂຽນໄວ້ກ່ອນ ຢ້ານເຮົາລືມ. ມືໄວນະ. ພີ່ນ້ອງ ເຫັນຫຸ່ງຢູ່ບໍ່ 200,000 ກີບ ເອົ້າ ມາລາຊິຈ່າຍ. 200,000 ພໍດີເລີຍເນາະ. ໂດຍ ຂອບໃຈເດີ ເອົາມາມີ. ເອົ້າ ຍັງຂາດຫຍັງແດ່ສາວວັນ? ລົດດີ ກະທິ ໄຂ່ ໂອເຄ ແລະ ເຄື່ອງເຮັດຫວານເດ້ຊະ? ສັ່ງຕ່າງຫາກເນາະ. ພີ່ນ້ອງເອີຍ ໄປສັ່ງຕໍ່ ໃຫ້ບ່າວແກ້ວເອົາໄປເກັບກ່ອນ ເອົາໄປລວມກັນຢູ່ຫັ້ນເນາະ. ນີ້ ໄປເບິ່ງຮ້ານນີ້ ເພິ່ນຊິມີຢູ່. ກະທິກ່ອງໃຫຍ່ສອງກ່ອງ. ກ່ອງເທົ່າໃດເຈ້? 49. 49 ແຫຼະ ຂຽນບິນໃຫ້ເດີ ຈັກໜ້ອຍດຽວຂ້ອຍຊິເອົາຫຼາຍຢູ່. ອັນເຮັດຫວານນີ້ຕ້ອງໃຊ້ອີກ ຕ້ອງໃຊ້ກະທິໄດ້ເຮັດຫວານເນາະ. ກໍເອົາມາອີກນີ້ ພໍດີເປັນສີ່ກ່ອງ. ເອົາສີ່ເລີຍເນາະ. ສີ່ກ່ອງ ເຮັດຫວານອີກສອງກ່ອງ ເຮັດນ້ຳຫວານຫັ້ນນະ. ແລ້ວເຈົ້າເອົາເຄື່ອງເຮັດນ້ຳຫວານມາໃຫ້ແດ່ເດີ. ມີບໍ່ເຄື່ອງຂອງເຈົ້າ? ສາຄູພວກອີ່ຫຍັງຫັ້ນນະ. ລົດດີຖົງໃຫຍ່ນຳ ເພາະວ່າມັນມືດພີ່ນ້ອງເອີຍເນາະ. ດຽວເປີດແພັດໜຶ່ງ ແລະໃຫ້ເຈົ້າຂຽນບິນໃຫ້ຂ້ອຍເດີ. ອ້າວ ໂອເຄພີ່ນ້ອງເອີຍ ດຽວໃຫ້ເພິ່ນໄປເອົາມາລວມກັນບ່ອນດຽວກ່ອນເນາະພີ່ນ້ອງ. ຫຶ? ຊົມພູເອົາຈັກຖົງຫວານນະ? ເອົາຈັກຖົງ ເຈົ້າຄິດໄລ່ເບິ່ງດູ. ເຮັດລ້ຽງຄົນຫຼາຍໆ ເຈົ້າຄິດວ່າເອົາຈັກຖົງ? ຈັກແລ້ວກໍອີງຕາມ ເອົາ ເບິ່ງ ເອົາມາດູ ໂລເທົ່າໃດ ໂລເທົ່າໃດ? ເອົາມາເບິ່ງຖົງມັນກ່ອນ. ເອີ ຍັງເອົາຢູ່. ນີ້ໆ ຢູ່ລຸ່ມແກັດເອີ ຢູ່ລຸ່ມແກັດ. ແລ້ວເອົາໄຂ່ແຜງໜຶ່ງເດີ ໄຂ່ແຜງໜຶ່ງ. ສ່ຳນີ້ຊົມພູ ເອີ ມັນຕ້ອງໃຊ້ຫຼາຍຕົວນີ້ ວ່າມັນຍື່ນອອກໄດ໋ ມັນຍື່ນອອກ. ອັນນີ້ໜ້າຈະໃຊ້ຢູ່ປະມານ ເອົາຄູ່ໜຶ່ງເນາະ ເບິ່ງ ເອົາໄປຈັກສາມຖົງກ່ອນເນາະ ຖ້າບໍ່ພໍເຮົາຈັ່ງມາເອົາອີກຮອບໜຶ່ງ. 20 18 ເອົາມາສາມຖົງເດີ ແລະ ອັນນັ້ນເດ້ຊະ ອີ່ຫຍັງເຂົາເອີ້ນ ເອົາ ສີຂຽວເອົາສອງຖົງ ແນວເຮັດຫວານຫະ. ນີ້ເນາະ ເອົາອອກນີ້ ຫຼືວ່າເອົາສີ່ຖົງບໍ່? ເອົາສີ່ຖົງໄປກ່ອນເນາະ ອັນນີ້ອອກກ່ອນ. ເອົາຍັງນິວ ເອົາ ໂອເຄ ມານະ ສາວວັນ. ເອົາ ພີ່ນ້ອງ ໃຫ້ເພິ່ນຂຽນບິນໃຫ້. ນ້ຳຫວານກໍຈົດນຳເລີຍບາດ. ແຕ່ວ່າ 2 ຂວດ 15 2 ຂວດ 15. ເອີ ເພາະການເຮັດອັນເຂົ້າປຸ້ນພີ່ນ້ອງ ແລ້ວກໍຫວານ ມັນຕ້ອງໃຊ້ກະທິຫຼາຍພໍສົມຄວນພີ່ນ້ອງເອີຍເນາະ. ດຽວເຮົາຊິໃຫ້ເພິ່ນບອກລາຄາມາວ່າທັງເບິດມັນເທົ່າໃດເນາະພີ່ນ້ອງ. ນີ້ເຮົາເອົາໄປຄ່າວໆກ່ອນ ຖ້າບໍ່ພໍເຮົາກໍຊິໄດ້ກັບມາເອົາໃໝ່ອີກທີໜຶ່ງພີ່ນ້ອງເອີຍ. ເຮົາຊິໃຫ້ທາງອ້າຍແກ້ວມາເອົາທີ່ນີ້ເນາະ. ໄປເອົານ້ຳຕານ ຕຳ 7000. ໂອເຄ ໄປເອົານ້ຳຕານມາໃສ່ໂລໜຶ່ງກໍໄດ້. ໄປເອົາມາດູ. ເອົາ ຊິໃຫ້ເພິ່ນເອົາຖົງໃຫຍ່ເລີຍພີ່ນ້ອງ. ເຂົາວ່າບໍ່ພໍຈັ່ງໃດກໍຊິເວົ້າໄປໃນຄລິບໃໝ່ພີ່ນ້ອງເອີຍເນາະ. ເທົ່າໃດນະ? 320,000. 320,000 ກີບເນາະ. ແມ່ນແຫຼະ ແມ່ນແຫຼະ. ໃສ່ນີ້ບໍ່? ເລະເມືອງາມຫັ້ນແຕ່ໜຶ່ງ. ໃສ່ນີ້ ເຈົ້າ. ຂ້າປະເດົາກາມາ. ເອີ. ພີ່ນ້ອງເອີຍ 320,000 ໂອເຄ ເບິ່ງດູ ເອົາບິນມາໃຫ້ເຮົາໜ່ອຍ 320,000 ໂອເຄ ເກັບມາ ໃຊ້ແກ້ວມາຖືເອົາ. ໂອ້ ພີ່ນ້ອງເອີຍນີ້ ໂອ້ ໜັກນະ ໃຊ່ແຫຼະ ບັດຈັກອັນ ມາເອົາເດີ ມາເອົາ ໄອ້ແກ້ວມາເອົາ. ໂອ້ ມືດພີ່ນ້ອງເອີຍ ມັນຄ່ຳລະ. ເອົາ ພາໄປ ໄປຖາມເຂົາ ຄັນບໍ່ພໍກໍມາເອົາອີກ. ໄກ່ເຫັດຫວານ ເອົາ ໄປ ໄປ ອອກໄປ. ໂອ້ ກະທິ ພີ່ນ້ອງ ໄປ ໄປ ໂອ້ ນີ້ພີ່ນ້ອງເອີຍ ປາດໂທ້ ຫື? ມັນບໍ່ໄດ້ ບໍ່ໄດ້ ຊື້ໄປເລີຍ ຕອນເຊົ້າມັນເຂົ້ານ້ຳເປີດ. ປາດ ພີ່ນ້ອງເອີຍ ເອົາ ເອົານຳນີ້ ບັກຫຼາຍໆໜຶ່ງ ລາວມີບໍ່ເນາະ ລົດໄປສົ່ງບາດນີ້? ຄິດວ່າມີລົດຊາເລັງ. ເອົ້າ ພີ່ນ້ອງເອີຍ ຄລິບນີ້ກະຊິໄດ້ຈົບກ່ອນພີ່ນ້ອງເອີຍ ຄລິບໜ້າຈະມາຕໍ່ ອັນ ໄປຊື້ໝອນພີ່ນ້ອງ ບໍ່ຮູ້ວ່າມັນຊິທັນຫຼືບໍ່ ໝອນແລ້ວກໍໝໍ້ອີ່ຫຍັງເນາະ ອັນ ເປັນອັນງົບປະມານຂອງທາງແມ່ຕູ້ USA ພີ່ນ້ອງເອີຍ. ໂອເຄ ຄລິບນີ້ກະເປັນງົບປະມານຂອງທາງອັນແມ່ທ່ອນແກ້ວເນາະ. ກ່ອນອື່ນເບິດກະຊິໃຫ້ທາງອ້າຍແກ້ວຂອບບຸນຂອບຄຸນເພິ່ນເນາະ. ເອົາ ອ້າຍແກ້ວ ໄປວັນມານີ້ກ່ອນແປັບໜຶ່ງ. ເອົາ ໂອເຄເນາະ ກະໂຕນີ້ກະເປັນງົບປະມານຂອງທາງອັນແມ່ທ່ອນແກ້ວຄືເກົ່າເດີເນາະ. ເປັນຈັ່ງໃດ ຊາບຊຶ້ງໃຈຢູ່ບໍ່? ໂດຍ ກະຄືເພິ່ນຊ່ອຍທຸກໆສິ່ງທຸກໆຢ່າງເນາະ. ໂດຍ ສຳລັບເຮືອນເຈົ້ານີ້ມີຄົບເບິດ ແມ້ກະທັ່ງຂຶ້ນເຮືອນ. ໂດຍ ເພິ່ນກໍບໍ່ໄດ້ຖິ້ມບໍ່ໄດ້ປະຊຸມເຈົ້າເນາະ. ໂດຍ ເພິ່ນອອກຄ່າໃຊ້ຈ່າຍທຸກຢ່າງເລີຍເນາະ. ໂດຍ ດີບໍ່ແບບນີ້? ດີ ຫາຍາກໄດ໋. ໂດຍ ເນາະ ຊິມີຄົນແບບນີ້ເນາະ. ໂດຍ ກໍຖືວ່າເພິ່ນເປັນເທວະບຸດເທວະດາອົງໜຶ່ງ. ໂດຍ ທີ່ຄອຍຊ່ວຍເຫຼືອຊຸມເຈົ້າມາຕະຫຼອດ. ໂດຍ ແຕ່ຕົ້ນຈົນເຖິງປາຍເນາະ. ໂດຍ ຊຸມເຈົ້າຊິເຮັດຈັ່ງໃດເນາະ ຊິຕອບແທນເພິ່ນຈັ່ງໃດ? ຕອບແທນບຸນຄຸນເພິ່ນ ຄືບໍ່ມີຫຍັງເນາະ ບໍ່ມີຫຍັງຊິຕອບບຸນແທນຄຸນເນາະ. ໂດຍ ເອົາ ກໍມີແຕ່ຄຳອວຍໄຊໃຫ້ພອນ ເອົາ ອວຍພອນໃຫ້ເພິ່ນແດ່. ເອົາ ຂອບອົກຂອບໃຈເດີແມ່ ທີ່ສະໜັບສະໜູນແມ່ທ່ອນແກ້ວ ຂອງທາງຄອບຄົວອ້າຍແກ້ວເດີ. ໂດຍ ໂດຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ ແມ່ທ່ອນແກ້ວ ແມ່ຕູ້ນຳ. ໂດຍ ທຸກ ໂດຍ ໂດຍ ທ່ານທຸກຄົນທີ່ຊ່ວຍເຫຼືອຄອບຄົວອ້າຍແກ້ວ. ໂດຍ ມື້ອື່ນນີ້ກໍເປັນມື້ສັນວັນດີຂອງຊຸມເຈົ້າເດີ. ໂດຍ ຂໍສະແດງຄວາມດີໃຈນຳ. ໂດຍ ປະສົບຄວາມສຳເລັດໃນເຮືອນ ທີ່ດິນ ມື້ນີ້ກໍໄດ້ຖົມທີ່ເປັນຮຽບຮ້ອຍ. ໂດຍ ເຮົາກໍຈະໄດ້ຈ່າຍຄ່າທີ່ດິນພ້ອມເນາະ. ໂດຍ ກໍເປັນງົບຂອງປະມານທາງແມ່ທ່ອນແກ້ວຄືເກົ່າເນາະ. ໂດຍ ເອົາ ທາງສາວວັນເພິ່ນ ໂດຍ ໂດຍ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ໂດຍ ໃຫ້ທຸກໆຄົນ. ໂດຍ ເອົາ ພີ່ນ້ອງເອີຍເນາະ ເຂົ້າຂອງກໍເຕັມທີ່ເລີຍເນາະ. ໂດຍ ເອົາເມືອຈົນບໍ່ເບິດເນາະ. ປາດ ຄວາມຫຼາຍເນາະ ເອົາເມືອຈົນບໍ່ເບິດເນາະ ອ້າຍແກ້ວເນາະ. ໄປກ່ອນ ສ່ຳໃດສ່ຳໜຶ່ງກໍໄປກ່ອນ. ອ່ະ ບໍ່ພ້າວ ໂອເຄ ເຮົາກໍຊິໄດ້ໄປຊື້ອັນນ່າກ່ອນ ອັນ ເຄື່ອງຂອງຂຶ້ນເຮືອນເນາະ. ໂດຍ ເປັນອັນງົບປະມານຂອງທາງແມ່ຕູ້ USA ເດີ. ໂອເຄ ໄປ ທຸກຄົນໄປພໍ້ກັນໃໝ່ອີກຄລິບໜ້າ. ໂດຍ ໂອເຄ ບາຍບາຍ. ຄືເອົາແຕ່ປາ.